ມາເກັບກະທັນກາງຄືນ. ອິນ ນີ້ໆ ປາດ ພີ່ນ້ອງເອີຍ ຫຼັງຈາກຝົນຕົກ ບ່ອນຢູ່ບ່ອນເຮັດຢູ່ເຮັດກິນຫຍຸ້ງຍາກຫຼາຍ ທ່ານຜູ້ຊົມເອີຍ. ພີ້ ນີ້ແຫຼະວິຖີຊີວິດຄົນບ້ານນອກຄອກນາ ພີ່ນ້ອງເອີຍ ຫຍຸ້ງຍາກຫຼາຍ ທ່ານຜູ້ຊົມເອີຍ ຍາມຟ້າຍາມຝົນ. ພີ່ນ້ອງເອີຍ ກະຖືວ່າໄດ້ອາຫານແລງ ພີ່ນ້ອງເອີຍ ຝົນຕົກແລ້ວກະໄດ້ປາລົງຕອນ ພີ່ນ້ອງເອີຍ ຊົ່ວຂີ້ປາອອກແລ້ວກະຊິໄດ້ເຮັດຢູ່ເຮັດກິນເລີຍ ພີ່ນ້ອງເອີຍ. ພີ່ນ້ອງເອີຍ ໂຕດີໆເອົາມາຈົ່ງໄວ້ເດີ ຊິປີ້ງເດີ ຈັກສອງສາມໂຕ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມື້ນີ້ກໍເປັນມື້ວັນທີ 3 ພີ່ນ້ອງເອີຍ ກໍໄດ້ມາເກັບກ່ຽວເຂົ້ານາປີ ຫຼືວ່າເຂົ້າງັນ ພີ່ນ້ອງເອີຍ. ນີ້ແຫຼະ ອັນນີ້ຈະເປັນເຂົ້າຫອມມະລິ ທ່ານຜູ້ຊົມເອີຍ ຍັງຫາໄຮ່ ພີ່ນ້ອງເອີຍ. ມື້ນີ້ກໍຮູ້ສຶກວ່າມາສວຍແດ່ ພີ່ນ້ອງເອີຍ ເພາະວ່າຢ້ານວ່າແດດບໍ່ອອກລະ ທ່ານຜູ້ຊົມເອີຍ. ຕອນນີ້ກໍ 8 ໂມງປາຍແລ້ວ ພີ່ນ້ອງເອີຍ ກະແສງແດດກຳລັງຂຶ້ນ ກຳລັງພົ້ນອອກຈາກເມກ ພີ່ນ້ອງເອີຍ. ນີ້ແຫຼະ ມື້ນີ້ກໍໄດ້ມາສອງຄົນກັບສາວຫຼ້າເພິ່ນ ພີ່ນ້ອງເອີຍ. ພຸ້ນ ເຂົ້າກໍຄືທີ່ເຫັນ ພີ່ນ້ອງເອີຍ ເຫັນແຕ່ຫົວ ແຕ່ວ່າເຂົ້າສູງຊື່ໆ ພີ່ນ້ອງເອີຍ ເປັນເມັດນີ້ ເມັດມັນແບບວ່າມັນລີບຫຼາຍ ພີ່ນ້ອງເອີຍ ພວງກໍບໍ່ໃຫຍ່ບໍ່ຍາວ ທ່ານຜູ້ຊົມເອີຍ. ແລ້ວກໍງາມແຕ່ຕົ້ນ ພີ່ນ້ອງເອີຍ ງາມແຕ່ກົກມັນ. ກະເຂົ້ານາກະຖືວ່າສູງ ພີ່ນ້ອງເອີຍ ແຕ່ວ່າໝາກຜົນອອກມານີ້ມັນບໍ່ງາມບໍ່ດີປານໃດ ທ່ານຜູ້ຊົມເອີຍ ລີບຫຼາຍ ທ່ານຜູ້ຊົມເອີຍ ເພາະວ່າມົດແມງມັນຈັບມັນຕ້ອງຫຼາຍ ພີ່ນ້ອງເອີຍ. ສີດຢາເທົ່າໃດກະບໍ່ໜີ ບໍ່ຕາຍຫັ້ນແຫຼະ ທ່ານຜູ້ຊົມເອີຍ. ມື້ນີ້ກະມາສອງຄົນ ແລ້ວກະຍັງອີກຫ້າໄຮ່ ພີ່ນ້ອງເອີຍ ບໍ່ຮູ້ວ່າມື້ໃດຊິແລ້ວ ພີ່ນ້ອງເອີຍ. ເພາະວ່າຫຼາຍມື້ແລ້ວ ພີ່ນ້ອງເອີຍ ເຮົາຊິວ່າຊິມາເກັບມາກ່ຽວນະ ທ່ານຜູ້ຊົມເອີຍ ເພາະວ່າຝົນຕົກຕິດຕໍ່ກັນຕະຫຼອດ ທ່ານຜູ້ຊົມເອີຍ ກໍເລີຍບໍ່ໄດ້ເກັບບໍ່ໄດ້ກ່ຽວ ທ່ານຜູ້ຊົມເອີຍ ກໍເລີຍໄດ້ຍືດເຍື້ອຍາວເວລາອີກຕໍ່ໄປ ພີ່ນ້ອງເອີຍ. ມື້ນີ້ກໍມາບຸກສອງຄົນ ບໍ່ຮູ້ວ່າຊິໄດ້ສ່ຳໃດ ແລະກໍບໍ່ຮູ້ວ່າຊິມີແດດໄປຮອດໃສຫັ້ນແຫຼະ ທ່ານຜູ້ຊົມເອີຍ ມີແດດແທ້ຫຼືບໍ່ ມັນຊິແຫ້ງຫຼືບໍ່ ເຂົ້າທີ່ເຮົາກ່ຽວມາ ພີ່ນ້ອງເອີຍ. ພີ່ນ້ອງເອີຍ ຝາກເຂົ້າມາເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເອີຍ ບໍ່ວ່າຈະເປັນພີ່ນ້ອງທາງພາຍໃນ ແລະ ຕ່າງປະເທດ ພີ່ນ້ອງເອີຍ. ພາບບັນຍາກາດຍາມມື້ສວຍ ທ່ານຜູ້ຊົມເອີຍ ເຂົ້າໄຮ່ເຂົ້ານາກໍປະມານນີ້ ພີ່ນ້ອງເອີຍ. ກໍໜ້າຈະປະມານຢູ່ສອງສາມມື້ ສີ່ມື້ແຫຼະ ພີ່ນ້ອງເອີຍ ເຂົ້ານາຫ້າໄຮ່ ທ່ານຜູ້ຊົມເອີຍ ຈຶ່ງຊິກ່ຽວ ເກັບກ່ຽວສຳເລັດ ທ່ານຜູ້ຊົມເອີຍ. ອີກວັນທີ 6 ວັນທີ 5 ວັນທີ 8 ເຂົາເຈົ້າກໍແຈ້ງວ່າມີພາຍຸເຂົ້າມາອີກແລ້ວ ພີ່ນ້ອງເອີຍ ບໍ່ຮູ້ວ່າພາຍຸພະເຍົາຊິມາຮອດໃສ ທ່ານຜູ້ຊົມເອີຍ. ເດືອນ 12 ລາວແລ້ວ ພີ່ນ້ອງເອີຍ ແຕ່ຍັງ ຕອນນີ້ກໍຍັງບໍ່ທັນໄດ້ຊ່ວງໄດ້ເຊົາ ບໍ່ທັນໄດ້ຢຸດໄດ້ຢັ້ງ ພາຍຸພະເຍົາເຂົ້າມາ ພີ່ນ້ອງເອີຍ. ທາງ ສປປ ລາວເຮົາ ພີ່ນ້ອງເອີຍ ຫຼືວ່າທາງພາກໃຕ້ຂອງປະເທດລາວເຮົາ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ນ້ອຍບ່າວລາວໃຕ້ກໍຊິໄດ້ມາກ່ຽວ ພີ່ນ້ອງເອີຍ. ພີ້ແຫຼະ ຮວງເຂົ້າຮວງນ້ຳກໍບໍ່ໃຫຍ່ບໍ່ຍາວ ພີ່ນ້ອງເອີຍ ພີ້ ລີບຫຼາຍເນາະ ເຂົ້ານາເຮົາ ສູງຊື່ໆ ພີ່ນ້ອງເອີຍ ງາມແຕ່ກົກ ພີ່ນ້ອງເອີຍ ແຕ່ວ່າບາດຮວງມັນບໍ່ໃຫຍ່ບໍ່ຍາວ ບໍ່ລີບ ລີບມັນຫຼາຍກວ່າ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ກໍຖືວ່າກ່ຽວໄດ້ໄຮ່ໜຶ່ງ ທ່ານຜູ້ຊົມເອີຍ ຍັງອີກສີ່ໄຮ່ ທ່ານຜູ້ຊົມເອີຍ ເນື່ອງຈາກວ່າແດດກໍບໍ່ແຮງ ພີ່ນ້ອງເອີຍ ຢ້ານວ່າມັນບໍ່ແຫ້ງຫັ້ນນະ ທ່ານຜູ້ຊົມເອີຍ ກໍເລີຍໄດ້ໂຈະໄວ້ ພີ່ນ້ອງເອີຍ ໂຈະໄວ້ກ່ອນ ທ່ານຜູ້ຊົມເອີຍ ກ່ຽວແຕ່ຊໍ ເອົາແຕ່ໄຮ່ໜຶ່ງ ພີ່ນ້ອງເອີຍ ມື້ອື່ນຈະຕໍ່ອີກ ທ່ານຜູ້ຊົມເອີຍ. ໜ້າຈະມື້ຮື ຖ້າວ່າໄດ້ກ່ຽວມື້ອື່ນໝົດມື້ ຖືວ່າກະຊິໄດ້ສອງໄຮ່ ແລ້ວກະມື້ຮືກະສອງໄຮ່ ກະໜ້າຈະສຳເລັດ ທ່ານຜູ້ຊົມເອີຍ. ນີ້ແຫຼະ ເຂົ້າກໍເລີ່ມສຸກດີແລ້ວ ທ່ານຜູ້ຊົມເອີຍ ທາງນີ້ ກ່ຽວໄດ້ໜຶ່ງໄຮ່ນ້ອຍ ພີ່ນ້ອງເອີຍ ຍັງອີກສີ່ໄຮ່ ທ່ານຜູ້ຊົມເອີຍ ຖືວ່າຈະສຳເລັດແລ້ວ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ນີ້ແຫຼະ ກ່ຽວໄດ້ໜຶ່ງໄຮ່ໂຕນີ້ ທ່ານຜູ້ຊົມເອີຍ ພຸ້ນ ກະຖືວ່າໄດ້ພັກຜ່ອນ ພີ່ນ້ອງເອີຍ ເພາະວ່າຢ້ານມັນບໍ່ແດດບໍ່ແຫ້ງແຫຼະ ພີ່ນ້ອງເອີຍ ພີ້ ກໍບໍ່ຮູ້ວ່າຊິມັດໄດ້ຫຼືບໍ່ພີ່ນ້ອງ. ຕອນແລງກໍໜ້າຊິໄດ້ມັດເລີຍພີ່ນ້ອງ, ແຫ້ງບໍ່ແຫ້ງກໍຊິໄດ້ມັດໄວ້ທ່ານຜູ້ຊົມເອີຍ, ຢ້ານຝົນຕົກທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ກໍເຫຼືອເປັນໄຮ່ສຸດທ້າຍທ່ານຜູ້ຊົມເອີຍ. ມື້ນີ້ກ່ຽວມັດແລ້ວສອງໄຮ່ທ່ານຜູ້ຊົມເອີຍ, ກ່ຽວຕອນແລງອີກໄຮ່ໜຶ່ງທ່ານຜູ້ຊົມເອີຍ. ກໍມີພີ່ນ້ອງໄດ້ມາຊ່ວຍອີກທ່ານຜູ້ຊົມເອີຍ ສາມຄົນ ກໍຖືວ່າວ່າງໄປພີ່ນ້ອງເອີຍ. ມື້ນີ້ກໍໄດ້ແລ້ວສາມໄຮ່ພີ່ນ້ອງເອີຍ, ມັດແລ້ວກໍສອງພີ່ນ້ອງເອີຍ. ຕອນນີ້ກໍກ່ຽວເຂົ້າແລງພີ່ນ້ອງເອີຍ, ໜ້າຈະໃຫ້ມັນແລ້ວມື້ອື່ນເຊົ້າທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ກໍຍັງໜ້ອຍໜຶ່ງພີ່ນ້ອງເອີຍ, ກໍຊິໄດ້ເຮັດເປັນຂວັນໃຫ້ມັນແລ້ວມື້ອື່ນທ່ານຜູ້ຊົມເອີຍ. ໄດ້ສອງໄຮ່ພີ່ນ້ອງເອີຍ, ກ່ຽວຄາບແລງພີ່ນ້ອງເອີຍ, ຄາບເຊົ້າກໍສອງໄຮ່ພີ່ນ້ອງເອີຍ. ແຕ່ມາເບິ່ງທ້ອງຟ້າອາກາດພີ່ນ້ອງເອີຍ ມືດມົວຢູ່ທ່ານຜູ້ຊົມເອີຍ. ພຸ້ນແຫຼະ ບໍ່ຮູ້ວ່າຄືນນີ້ກໍຊິມີຝົນຕົກຫຼືບໍ່ອີກທ່ານຜູ້ຊົມເອີຍ. ກໍຂອບໃຈ ອ້າວ ຂອບໃຈນ້າສາວ ຂອບໃຈອາພີ່ນ້ອງເອີຍ ປ້າພີ່ນ້ອງເອີຍ ທີ່ໄດ້ມາກ່ຽວເຂົ້າຊ່ວຍທ່ານຜູ້ຊົມເອີຍ. ໂອ້ ພີ່ນ້ອງເອີຍ ຊິເລີ່ມມືດມົວອີກແລ້ວພີ່ນ້ອງເອີຍ. ພີ້ ເອີຍ ມືດທີບທ່ານຜູ້ຊົມເອີຍ, ບໍ່ຮູ້ວ່າຊິຮອດທາງນີ້ຫຼືບໍ່ທ່ານຜູ້ຊົມເອີຍ. ເຂົ້າງັນແລ້ວເດີພີ່ນ້ອງເອີຍ, ນີ້ຍັງໜ້ອຍໜຶ່ງພີ່ນ້ອງເອີຍ, ມື້ອື່ນໜ້າຈະສຳເລັດເລີຍພີ່ນ້ອງເອີຍ. ກໍຊິໄດ້ມັດ ຊິໄດ້ຂົນ ແລ້ວກໍຊິໄດ້ເມືອກອງໄວ້ຢູ່ເຮືອນພີ່ນ້ອງເອີຍ. ລົມພັດອີກແລ້ວພີ່ນ້ອງເອີຍ, ບໍ່ຮູ້ວ່າຊິມີຝົນມາຮອດພີ້ຫຼືບໍ່ພີ່ນ້ອງເອີຍ. ພີ່ນ້ອງເອີຍ ລ່າສຸດຕອນນີ້ກໍຖືວ່າຂຶ້ນຮອດເຮືອນແລ້ວ ຝົນຕົກລົງມາອີກແລ້ວພີ່ນ້ອງເອີຍ. ພີ້ ເຂົ້ານາທີ່ກ່ຽວຫວ່າງຢາຫວ່າງກີ້ນີ້ພີ່ນ້ອງເອີຍ ສອງໄຮ່ພີ່ນ້ອງເອີຍ ກໍຖືກນ້ຳຝົນລົງມາອີກແລ້ວພີ່ນ້ອງເອີຍ. ພຸ້ນ ໂອ້ ມືດທີບທ່ານຜູ້ຊົມເອີຍ. ພຸ້ນ ທາງເໜືອມີແຕ່ທາງໃຕ້ພຸ້ນລະພີ່ນ້ອງເອີຍ ຍັງແຈ້ງແດ່ຈັກໜ້ອຍທ່ານຜູ້ຊົມເອີຍ. ມາທາງນີ້ມືດຕຶບພີ່ນ້ອງເອີຍ. ພຸ້ນ ລົມພັດພ້ອມອີກພີ່ນ້ອງເອີຍ. ກໍຖືວ່າມື້ອື່ນກໍຊິໄດ້ປີນພອນເຂົ້າອີກທ່ານຜູ້ຊົມເອີຍ. ບໍ່ຮູ້ວ່າມື້ອື່ນມັນຊິມີແສງແດດຢູ່ບໍ່ນໍພີ່ນ້ອງເອີຍ. ຍາມແລງພີ່ນ້ອງເອີຍ ຕອນນີ້ກໍຊິຖືວ່າ 4 ໂມງປາຍທ່ານຜູ້ຊົມເອີຍ. ຂຶ້ນມາແຕ່ກ່ຽວເຂົ້າກໍຖືກຝົນຕົກອີກພີ່ນ້ອງເອີຍ. ບໍ່ ອັນໃດ ຄືຍາມເດືອນ 6 ພີ່ນ້ອງເອີຍ ຍາມດຳໄຮ່ດຳນາກັບແບບນີ້ກໍຍັງໄຄແດ່ຢູ່ດອກພີ່ນ້ອງເອີຍ. ແຕ່ວ່າມາຍາມກ່ຽວເຂົ້າທ່ານຜູ້ຊົມເອີຍ ຍາມເດືອນ 12 ທ່ານຜູ້ຊົມເອີຍ ມີຟ້າຝົນຊົນລະທາຕົກບໍ່ຢູ່ບໍ່ເຊົາພີ່ນ້ອງເອີຍ. ບໍ່ຮູ້ວ່າເດືອນໃດມັນຊິເປັນແບບວ່າຮອດຍາມສິ້ນສຸດລະດູການຝົນຕົກພີ່ນ້ອງເອີຍ. ກະຄືທີ່ເຫັນມາກະເລີ່ມແຕ່ເດືອນ 6 ພີ່ນ້ອງເອີຍ ຈົນຮອດເດືອນ 12 ທ່ານຜູ້ຊົມເອີຍ ຝົນກະຍັງບໍ່ຂາດ ຕົກມາຕະຫຼອດເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ພາຍຫຼັງທີ່ຝົນເຊົາຕົກພີ່ນ້ອງເອີຍ ກະໄດ້ມາຢາມຕ້ອນພີ່ນ້ອງເອີຍ. ພີ້ແຫຼະ ພີ່ນ້ອງເອີຍ ພຸ້ນ ກະໄດ້ຫຼາຍເຕີບພີ່ນ້ອງເອີຍ. ໜ້າຈະໄດ້ພໍກິນເຂົ້າພີ້ ພໍກິນອາຫານແລງພີ່ນ້ອງເອີຍ. ພີ້ ພີ່ນ້ອງເອີຍ ປາປົກ ປາກະດັນນາ ກະດັນງາເນາະ ແລ້ວກະມີປາກະເດີດພີ່ນ້ອງເອີຍ. ພຸ້ນ ໜ້າຈະປະມານໄດ້ຖ້ວຍໜຶ່ງສອງຖ້ວຍພຸ້ນບໍ່ຈັກ ໃນນີ້. ນີ້ແຫຼະທ່ານຜູ້ຊົມເອີຍ ຂ້າງໃນພຸ້ນທ່ານຜູ້ຊົມເອີຍ. ພີ້ ປາປົກ ປາກະດັນງາພີ່ນ້ອງເອີຍ ປາກະແດກງາບໍ່? ເອີຍ ພີ່ນ້ອງເອີຍ ພາຍຫຼັງຝົນເຊົາຕົກກໍມາຢາມຕ້ອນພີ່ນ້ອງເອີຍ. ຢູ່ໄຮ່ຢູ່ນາກໍພໍໄດ້ກິນໄດ໋ພີ່ນ້ອງເອີຍ ປູປານານ້ຳພີ່ນ້ອງເອີຍ ຖືກຕ້ອນຖືກລີ ຖືກຕ້ອນຖືກໄຊພີ່ນ້ອງເອີຍ. ເສຍດາຍໄປຢາມກໍໄປບໍ່ມີຂາຕັ້ງກ້ອງພີ່ນ້ອງເອີຍ. ພີ່ນ້ອງເອີຍ ສາວຫຼ້າເພິ່ນຫຸງເຂົ້າພີ່ນ້ອງ ທາງນີ້ພຸ້ນ ປາດ ພີ່ນ້ອງເອີຍ ຫຼັງຈາກຝົນຕົກ ບ່ອນຢູ່ບ່ອນເຮັດຢູ່ເຮັດກິນຫຍຸ້ງຍາກຫຼາຍ ທ່ານຜູ້ຊົມເອີຍ. ພີ້ ນີ້ແຫຼະວິຖີຊີວິດຄົນບ້ານນອກຄອກນາພີ່ນ້ອງເອີຍ ຫຍຸ້ງຍາກຫຼາຍທ່ານຜູ້ຊົມເອີຍ ຍາມຟ້າຍາມຝົນ ເປື້ອນເປິພີ່ນ້ອງເອີຍ. ພີ້ ມາເບິ່ງອາຫານການກິນໄດ້ແລງນີ້ທ່ານຜູ້ຊົມເອີຍ ພຸ້ນ ພີ່ນ້ອງເອີຍ ກໍຖືວ່າໄດ້ອາຫານແລງພີ່ນ້ອງເອີຍ ຝົນຕົກແລ້ວກໍໄດ້ປາລົງຕອນພີ່ນ້ອງເອີຍ ມີແຕ່ປາປົກກັບປາກະດັນງາພີ່ນ້ອງເອີຍ. ນີ້ແຫຼະ ປາແດກງາພີ່ນ້ອງເອີຍ ປາແດກງາ ລືມພີ່ນ້ອງເອີຍ ບໍ່ຮູ້ວ່າພີ່ນ້ອງທາງແຕ່ລະເຂດແຕ່ລະບ່ອນເອີ້ນວ່າຈັ່ງໃດພີ່ນ້ອງເອີຍ ມີທັງປາປົກ ປາກະເດີດນຳພີ່ນ້ອງເອີຍ. ໜ້າຈະໄດ້ຖ້ວຍໜຶ່ງຖ້ວຍປາຍທ່ານຜູ້ຊົມເອີຍ. ສາວຫຼ້າເພິ່ນຊິໄດ້ຊົ່ວຂີ້ປາອອກ ແລ້ວກໍຊິໄດ້ເຮັດຢູ່ເຮັດກິນເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ໂຕດີໆເອົາມາຈົ່ງໄວ້ເດີ ຊິປີ້ງເດີ ສັກຈັກສອງສາມໂຕ ຊິເອືອບເກືອແລ້ວມາປີ້ງໂລດ ແຊບໆ. ອາຫານແລງມື້ນີ້ພີ່ນ້ອງເອີຍ ກໍຖືວ່າໄດ້ປູໄດ້ປາອີກແລ້ວພີ່ນ້ອງເອີຍ. ຢູ່ໄຮ່ຢູ່ນາ ນອກຈາກປູຈາກປາກໍບໍ່ໄດ້ອີ່ຫຍັງດອກທ່ານຜູ້ຊົມເອີຍ ໄດ້ອາຫານການກິນບ້ານໆ ອາຫານໃນນ້ຳພີ່ນ້ອງເອີຍ. ພີ່ນ້ອງເອີຍ ມາເບິ່ງປີ້ງປາພີ່ນ້ອງເອີຍ ປີ້ງປາກະເດີດ ປາແດກງາ ແລ້ວກໍປາປົກພີ່ນ້ອງເອີຍ ປີ້ງປະສົມປະສານເຂົ້າກັນ. ປາຈົນຂາວ ຊິກິນໄດ້ບໍ່ແນວນີ້? ເອືອບເກືອພິລຶກພິໂລອີກແລ້ວພີ່ນ້ອງເອີຍ ພີ້ ຈົນຂາວບາດດຽວ. ກິນໄດ້ຢູ່ບໍ່ແນວນີ້ພີ່ນ້ອງເອີຍ? ພີ່ນ້ອງເອີຍ ແຊບໆ ພີ່ນ້ອງເອີຍ ອາຫານບ້ານນອກຄອກນາພີ່ນ້ອງເອີຍ ມີປີ້ງ ແລ້ວກະຊິໄດ້ຕົ້ມປາທ່ານຜູ້ຊົມເອີຍ. ມາເກັບກະທັນກາງຄືນ ອິນ ນີ້ໆ. ເນຕິ ເນຈັນ ເກືອກຕາກ ນາ ເອຕັນເຈ ຕື່ນລະ. ເນ ເນຈັນ.